ໄປ ມາ ພີ່ນ້ອງເອີຍ ກິນເຂົ້າ ກິນເຂົ້າ ເຂົ້າກາງນີ້ແຫຼະ ກາງທົ່ງນາ ກາງທົ່ງໄຮ່ທົ່ງນານີ້ ພີ່ນ້ອງເອີຍ ບັນຍາກາດ ມື້ນີ້ສອງຫ້ອງ ຄືເມື່ອວານນີ້ຫ້ອງດຽວເລີຍ ວານນີ້ຫ້ອງດຽວນີ້ ປ່ຽນແຜນນີ້ ນີ້ ນີ້ ສອງ ສອງຫ້ອງ ນີ້ ເຮົານີ້ເວົ້າກັນວານນີ້ ຫ້ອງໜຶ່ງນະ ກັບເອື້ອຍເພິ່ນ ເພາະວ່າເອື້ອຍເພິ່ນໄປບອກວ່າຫ້ອງໜຶ່ງ ຖືກຢູ່ 3 ລ້ານ 5 3 ລ້ານ 5 ບັດນີ້ທາງຜູ້ໃຫຍ່ເພິ່ນຄອມເມັນໃນຊ່ອງບ່າວນົງແຫຼະ ຜູ້ທີ່ຊ່ອຍທາງພະອາຈານນັ້ນແຫຼະ ພີ່ນ້ອງເນາະ ໂດຍ ເພິ່ນວ່າໃຫ້ເຮັດເລີຍສອງຫ້ອງ ເພິ່ນວ່າ ສອງຫ້ອງ ເຫຼືອຈາກນັ້ນເພິ່ນຊິສົມທົບມາ ໂດຍ ໂດຍ ເຮົາເວົ້າກັນນຳຊ່າງນີ້ປະມານຈັກລ້ານ? 5 ລ້ານ 5 ລ້ານ ໂດຍ ສອງຫ້ອງ 5 ລ້ານ ໂດຍ ສ່ຳດຽວກັນແລ້ວກັບຫ້ອງໜຶ່ງ ໂຕ 5 ໂດຍ ບັດໂຕເຮືອນນີ້ ໂຕເຮືອນນີ້ຜູ້ໃດລະຊິຮັບ? ເຮືອນນີ້ທາງອ້າຍແດງຊິເຮັດ ເພາະວ່າໂຕນີ້ມີງົບແລ້ວ ງົບເຮັດເຮືອນນີ້ມີແລ້ວ ແຕ່ເວົ້າລາຄາກັນຮຽບຮ້ອຍກັບອ້າຍແດງ ຮຽບຮ້ອຍແລ້ວ ປະມານເທົ່າໃດ? 17 ລ້ານ ອໍ ຄ່າສ້າງເຮັດເຮືອນ 17 ລ້ານ ຄ່າສ້າງເຮັດເຮືອນນີ້ 17 ລ້ານ ແມ່ນວ່າອ້າຍແດງຄືເກົ່າ ຄົນເກົ່າຫັ້ນເນາະ ອ້າຍແດງ ແບບວ່າເຮືອນກໍຊົງແບບໃດມັນ? ເຮືອນບໍ່? ນີ້ແບບເຮືອນນ້ອງພິນ ແບບ ເຮືອນນ້ອງອັນນີ້ ນ້ອງນ້ຳຝົນ ແບບດຽວເລີຍ ອໍ ນ້ອງນ້ຳຝົນຫັ້ນ ນ້ອງນ້ຳຝົນ ນ້ອງຮານ ນ້ອງຮານ ໂດຍ ອໍ ໂດຍ ພວກເຮົາກໍບໍ່ທັນຮູ້ສີມືເພິ່ນເດ້ ແມ່ນຢູ່ ເພິ່ນວ່າເປັນຊ່າງແມ່ນບໍ່? ແຕ່ເຮົາຍັງບໍ່ທັນຮູ້ວ່າເພິ່ນເຮັດລະອຽດບໍ່ ແລ້ວກະເຮັດຄັກບໍ່ ເພາະເຮົາຈ້າງມາ ເຮົາກໍຕ້ອງເຮັດໃຫ້ມັນລະອຽດຫັ້ນແຫຼະ ແມ່ນ ງາມ ເພາະວ່າ ວ່າຊິຊື້ອັນນັ້ນໃຫ້ເຈົ້າ ໄປລືມຊ້ຳ ເພາະວ່າມື້ວານວ່າຊິຊື້ສະໄລ ໄປເຂົ້າມາກັບບ່າວນົງພີ ຈົນຮອດໝ່ອງຂ້ອຍກິນເຂົ້າແລ້ວ ຈຶ່ງໄດ້ ໄປຊື້ກ່ອນ ອັນນັ້ນ ເອົາ ສະໄລ ໂດຍ ໃຜກໍໄດ້ ຂອບໃຈເດີ ໂດຍ. ເປີດພາບມາເດີພີ່ນ້ອງເດີ ພີ່ຢູ່ທາງບ້ານກັນດອນໃໝ່ແລ້ວພີ່ນ້ອງເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງເບົາໂກ ສອງເນາະພີ່ນ້ອງເນາະ ສອງສຳຮອງຂອງເບົາໂກເດີພີ່ນ້ອງເດີ. ມື້ນີ້ພີ່ນ້ອງເອີຍ ພີ່ມາຢູ່ກັນດອນໃໝ່ແລ້ວພີ່ນ້ອງເນາະ ກໍເລີຍຈອດພັກກ່ອນ ຈອດກິນເຂົ້າພີ່ນ້ອງເອີຍ ບໍ່ທັນໄດ້ກິນເຂົ້າເຊົ້າ ຫຼືວ່າເຂົ້າທ່ຽງ ເພາະວ່າຕອນນີ້ກະບ່າຍ 2 ໂມງແລ້ວພີ່ນ້ອງເອີຍເນາະ. ກະມາກັບບ່າວນົງຄືເກົ່າພີ່ນ້ອງເອີຍ ນີ້ ແຕ່ວ່າບ່າວນົງເພິ່ນພຸ້ນ ເພິ່ນຢູ່ລຸ່ມພຸ້ນພີ່ນ້ອງ ນັ່ງຖ່າຍພຸ້ນ ເພາະວ່າເບົາໂກມາເອົາໄມ້ເນາະພີ່ນ້ອງເນາະ. ກະໄດ້ເຫັນທາງທີມງານ ມີບ່າວສາວນິດ ສາວໜູ ບ່າວຊາຍ ແລ້ວກະບ່າວມິກ ເພິ່ນອອກໄປແລ້ວພີ່ນ້ອງ ເພິ່ນມາແຕ່ບ້ານກັນດອນໃໝ່ນີ້ແຫຼະພີ່ນ້ອງ ຫຼືວ່າມາແຕ່ບ້ານນ້ອງຈັນທະນາເນາະພີ່ນ້ອງເນາະ. ເພິ່ນກຳລັງອອກທາງໄປເມື່ອກີ້ນີ້ ອອກເມືອ ເພາະວ່າເພິ່ນມາແຕ່ບ້ານນ້ອງຈັນທະນາເດ້ ເພິ່ນກຳລັງຊິອອກເມືອເຮືອນພຸ້ນແຫຼະພີ່ນ້ອງເນາະ. ກໍເລີຍເພິ່ນແວ່ໃຫ້ໝາກທໍແລນນັ້ນນະ ໃຫ້ເບົາໂກໜ້ອຍໜຶ່ງພີ່ນ້ອງເນາະ. ພີ່ກຳລັງວ່າຊິມາກິນເຂົ້າພີ່ນ້ອງ ກິນເຂົ້າຊົມວິວເນາະພີ່ນ້ອງເນາະ ກັບບ່າວນົງຢູ່ນີ້ພີ່ນ້ອງເນາະ. ມານຳກັນພີ່ນ້ອງເອີຍ ມາກັບບ່າວນົງມື້ນີ້. ໄປ ດຽວເຮົາໄປກິນເຂົ້າ ເບິ່ງບັນຍາກາດດ້ານຫຼັງເພິ່ນ ບັນຍາກາດດ້ານຫຼັງ ປາດຕິໂທ ຄັກໆຢູ່ ເພາະວ່າມື້ວານນີ້ໜ້າຈະແມ່ນຝົນຕົກ ແຕ່ວ່າເບິ່ງນີ້ ມື້ນີ້ນີ້ຄືຊິບໍ່ມີດອກຝົນ. ບັນຍາກາດທົ່ງໄຮ່ທົ່ງນາພີ່ນ້ອງເອີຍ ເຫັນບໍ່ ເປັນພູນັ້ນແມ່ນວ່າເຂົາເຈົ້າຖາງເຮັດສວນໝົດ ເປັນສວນມັນຕົ້ນ ສວນອັນນີ້ແຫຼະພີ່ນ້ອງ ເຫັນບໍ່ ເບື້ອງນັ້ນເຂົາປູກມັນຕົ້ນ ແລະເບື້ອງນີ້ ເຫັນບໍ່ ພຸ້ນ ຫຼັງວ່າຊິມາກິນເຂົ້າ. ສະບາຍດີເດີບ່າວນົງ. ສະບາຍດີພີ່ນ້ອງເອີຍ ກິນເຂົ້າ ກິນເຂົ້າກິນນ້ຳກ່ອນ ກິນເຂົ້າ ຈັກເຂົ້າເຊົ້າ ຂ້ອຍເຂົ້າເຊົ້າ ເຈົ້າເຂົ້າທ່ຽງ ເຂົ້າທ່ຽງນະ ກິນນຳກັນ. ກຳລັງມາແຕ່ບ້ານນ້ອງອະດຸນ ບ້ານຕາກ່ຽວພຸ້ນ. ໂອ້ ອະດຸນ ໄປເຂົ້າໄປຖ່າຍນ້ອງອະດຸນ ກະດົນແລ້ວເນາະ ທີ່ບ່າວນົງບໍ່ໄດ້ໄປທາງນັ້ນເນາະ. ດົນແລ້ວ. ຍັງວ່າ ໃຫ້ບ່າວຕຽງກັບພຸ້ນ. ບໍ່ໄດ້ໄປກັບບ່າວເຈັບບໍ່ ທາງບ່າວເມກບໍ່? ມື້ນັ້ນບໍ່? ບໍ່ໄດ້ໄປມື້ນັ້ນ. ບໍ່ໄດ້ເຂົ້າໄປທາງນັ້ນ. ໂດຍ ອ້າຍເຂົ້າມາທາງນີ້ ປ່ຽນສະຫຼັບກັນນະ. ອໍ ໄປນຳກັນນີ້ກໍຊິຖ່າຍແຕ່ນັ້ນແຫຼະ ແຕ່ວ່າໄປຄົນລະຢ່າງຄືນີ້ນະ ພວກບ່າວຕຽງເພິ່ນກະ ເພິ່ນໄປທາງໜຶ່ງເນາະ. ບໍ່ມີຄົນເບິ່ງຫັ້ນແຫຼະບັດນີ້. ແມ່ນ. ເພາະວ່າມັນຄືກັນເລີຍເດ້. ແມ່ນນະ. ຄືມື້ນີ້ນ້ອງເມກບໍ່ໄດ້ມາ ພີ່ນ້ອງເອີຍເນາະ. ເພິ່ນຊິບໍ່ໄດ້ເຂົ້າມາທາງນີ້ບໍ່? ເດ້ ເຂົ້າຢູ່ບາງທີ. ບາງທີເພິ່ນກໍຊິເຂົ້າມາທາງ ບ່າວເຈັບ ນ້ອງເມກຊິເຂົ້າມາຢູ່. ເພາະວ່າມື້ວານນີ້ເພິ່ນໄປບ້ານຂອງຕູນ ບ້ານສະໜູ. ເພິ່ນຄືເຫັນເພິ່ນແປງລົດແມ່ນບໍ່? ເຈັບ ລົດເພ. ແມ່ນ ຈັກອີ່ຫຍັງ ຈັກລົດ ຈັກອີ່ຫຍັງ. ມາ ພີ່ນ້ອງເອີຍ. ກິນເຂົ້າ ກິນເຂົ້າ ເຂົ້າກາງນີ້ແຫຼະ ກາງທົ່ງນາ. ກາງທົ່ງໄຮ່ທົ່ງນາເລີຍພີ່ນ້ອງເອີຍ ນີ້ ບັນຍາກາດ ໄດ້ເລື່ອງ ໄດ້ເລື່ອງຢູ່. ແຕ່ກີ້ກະ ໂກ ຊື້ຊີ້ນແຫ້ງ ກິນເຂົ້າຢູ່ອັນນັ້ນເນາະ ນະ ກິນເຂົ້າຢູ່ທາງບ້ານນ້ອງເດີມແຕ່ກີ້. ບໍ່ມີຂາຈັບກ້ອງ. ບໍ່ມີ ຖືເອົາ. ເຮົາບໍ່ໄດ້ທັນຊື້ເດ້. ຊື້ແລ້ວໜຶ່ງໃຫ້ບ່າວມິກ ມັນບໍ່ມີພີ່ນ້ອງ. ຂາຈັບກ້ອງຫັ້ນບໍ່? ໂດຍ ໄມ້ກັນສັ່ນຫັ້ນ ເພາະຂ້ອຍກໍຂອງຂ້ອຍມັນຕົກ. ມັນຕົກ ອັນນັ້ນຫັ້ນ ຂາຕັ້ງກ້ອງຫັ້ນ. ມັນຕົກເລີຍບໍ່ເຫັນ. ເອີ ກົ້ມເກືອຫວະ? ກົ້ມເກືອຫວະ? ເກືອ ເກືອປາ ໄດ້ກິນໄດ້ດອກ ມັນເດືອ ແຕ່ເຮົາກິນໄດ້ຢູ່. ແຕ່ກີ້ອ້າຍມາຫາກິນເທົ່ານີ້ແຫຼະ. ເຈົ້າຫັ້ນບໍ່? ບ້ານເກີດອ້າຍເດ້. ບ້ານເກີດ ຢູ່ລຸ່ມຫັ້ນບໍ່? ແຕ່ກີ້ມີກົງພ້າວໝົດ ເຂົາຈະ ນີ້ແຫຼະທາງເຂົ້າ ທາງເຂົ້າບ້ານ. ເອີ ເດ້ ຜູ້ກົກຕານບ້ານ ໂອ້ຍ ກົງພ້າວ ກົກຕານບໍ່? ນີ້ຊິແມ່ນຕິ. ຈັກກົກຕານ ຈັກກົກໝາກພ້າວ ພ້າວ ນີ້ນະ ຫາກິນຫາຢາກ. ທາງນີ້ ທາງນີ້ ທາງນີ້ບໍ່ ມັນເກາະທາງໃດ? ສະຫຼາມ ມັນເກາະ. ໂອ້ ພູອີຫຍັງສະຫຼາມ? ພູກະແຕບໍ່? ພູສະເວິງ ເອີ້ນບໍ່? ພວກອ້າຍເອີ້ນວ່າພູສະເວິງ. ນີ້ ພູສະເວິງ. ໂລນໝົດແລ້ວເນາະ ທາງນີ້ເນາະ. ພູຕອງກັ້ງ ນີ້ນີ້ບໍ່? ເທິງນີ້ບໍ່? ມັນຕິດເຈື່ອນໝົດແລ້ວ. ສີມືມະນຸດເຮົາ. ເມື່ອກີ້ມີແຕ່ປາເດ້ ປາໄມ້ໄລ່. ເອີ ອ້າຍຫາກິນນີ້ແຫຼະ ພູໂຕນີ້ແຫຼະ ຫຼາຍໜໍ່ໄມ້ໄລ່. ໄປ. ດຽວນີ້ບໍ່ມີເນາະ. ນີ້ມີແຕ່ໜໍ່ໄມ້ໄລ່ເບິດນີ້ ປາໄມ້ໄລ່ນີ້. ດຽວນີ້ບໍ່ມີ ຫາດອກກະຈຽວຫັ້ນນະ ຫາດອກກະຈຽວ ມີບໍ່? ນີ້. ແຕ່ດຽວນີ້ບໍ່ມີແລ້ວ ໝົດ ເຂົາໄຖແລ້ວ. ເຂົາຕັດ. ອັນແຕ່ກີ້ພວກເຈົ້າຢູ່ນີ້ເນາະ. ໂດຍ. ຍ້າຍຢູ່ນີ້ແລ້ວກໍຈຶ່ງຍ້າຍໄປຢູ່ນອກພຸ້ນ ໄປຢູ່ແຄມທາງ. ຍ້າຍນີ້ໄປຢູ່ບ້ານຈຸນລາ. ຍາດຕິພີ່ນ້ອງກໍຢູ່ນີ້ ແລ້ວກໍຍ້າຍຢູ່ບາງກອກນີ້ນະ ຢູ່ປາໄລ່ນີ້ ເຂົາຍ້າຍກັນ ແຍກຍ້າຍໃສ່ຊອຍໝົດນະ. ປາໄລ່ກໍເຊກອງພຸ້ນຕິຫວາ? ໂອ້ ເຂົ້າທາງໃນພຸ້ນ. ຍາທົ່ງ. ບໍ່ເຄີຍເຂົ້າທາງນັ້ນຈັກເທື່ອ. ໄປ ນາອ້າຍຢູ່ຫັ້ນເຫັນບໍ່? ນາ ຢູ່ລຸ່ມພຸ້ນບໍ່? ແລ້ວພໍລາວຂາຍແລ້ວ ບໍ່ມີລົດເດ້ ແຕ່ກີ້ໃຊ້ແຕ່ຄວາຍ. ຍ່າງຂຶ້ນນອນນາ 3 ປີ ບ່າວນົງນອນພຽງໃດ ຢູ່ນາຫະ? ຍ່າງຂຶ້ນນີ້ແຫຼະນີ້ ຂຶ້ນພູໂຕນີ້ ເພາະບ້ານຈະລາມຢູ່ຫັ້ນເດ້. ຍ່າງຂຶ້ນໄປຂໍໝາກເຜັດ. ໂອ້ ຈະລາມຢູ່ນີ້ບໍ່? ໂດຍ. ຍ່າງຂຶ້ນ ຍ່າງຕີນເປົ່າ. ຕະກີ້ບໍ່ແມ່ນແນວນີ້ນະ ກົກໄມ້ ໂອ້ຍ ເຕັມ ຫ້ອງຂຶ້ນແນວນີ້ ສ່ຳນີ້ທາງຂຶ້ນ ທາງຄວາຍທາງງົວແຫຼະ. ໄປຮົ້ວໄປສວນ ໄປອັນນັ້ນນະ. ແຕ່ວ່າແຕ່ກີ້ອຶດເຂົ້າເດ້ ແບບໄປຂໍເນາະ ເຮັດນາ ເຮັດນາແຕ່ອຶດເຂົ້າ. ດຽວນີ້ທາງບ້ານກະຈັກຍັງມີຢູ່ບໍ່ ໂຕເຂົາໄປຂໍຕະກີ້ຫັ້ນກະແມ່ນລະ ຂະຍ່າງໄປຂໍເອົາ ຍ່າງແຕ່ບ້ານນີ້ໄປຂໍບ້ານນັ້ນນະ ຫາຍາດຕິພີ່ນ້ອງ ແຕ່ລະຖ້ວຍ ຄົນລະຖ້ວຍ ຄົນລະຫຍັງຫັ້ນນະ. ຈັກເຂດນອກຍັງມີ ເຮົາບໍ່ມີໝາກເຜັດ ເຮົາມີປາ ເຂົ້າໃຈບໍ່? ເພື່ອໃສ່ເບັດເນາະ ໄດ້ເບັດນິດໜ້ອຍ ໄດ້ປາຄ້າງໄວ້ ເອົາປາໄປແລກໝາກເຜັດ ບໍ່ໄດ້ເງິນນະ. ຕະກີ້ແລກເອົາ ຕະກີ້ແລກປ່ຽນ ແລກເອົາ ບໍ່ມີເງິນຊື້ ແລກເອົາ. ຍັງທັນຢູ່ຕອນນັ້ນ ເຂົາຈະເຫັນຫາຍັງນ້ອຍ ເນາະ ໄປກັບແມ່ເຖົ້າ ຍ່າງນຳເພິ່ນ. ຕະກີ້ສ່ຳນີ້ກໍຫ້ອງນ້ຳໃຫຍ່ແລ້ວ ຕະກີ້ເຈົ້າວ່າ ເອົາເບິ່ງຕະກີ້ໃຫຍ່ໄດ໋ ເພາະມັນເປັນປ່າເນາະ ບໍ່ແມ່ນວ່າເປັນອັນນີ້ ເປັນປ່າເບິດແຫຼະ. ກໍເບິ່ງມັນກໍໃຫຍ່ແລ້ວແມ່ນບໍ່? ຂ້າມບໍ່ໄດ້ແລ້ວ ເຮົາເບິ່ງ ນ້ຳແຫ້ງ ມັນແຫ້ງແລ້ວຫວາ ເບິ່ງກໍບໍ່ແຫ້ງ. ຕະກີ້ຢ້ານເດ້. ມັນເປັນຕຶບບໍ່ທ່ານນີ້? ຕຶບ. ກີ້ນີ້ຢ້ານເດ້ນີ້ ນີ້ວັງ ພວກອ້າຍເອີ້ນວ່າວັງ ວັງໄຮ ນີ້ມາ ໂດຍ ສະໄໝຕະກີ້. ບັດເກົ່ານ້ຳໄດ້ບັດນີ້ ນ້ຳນາ ພຸ້ນເດ້ ຫົວ ມີຂອງຂາຍ ແຕ່ນາເທດນີ້ມັນຈະຊິ ແຕ່ກີ້ບໍ່ມີດອກ ມີແຕ່ຖ້າຝົນເອົາ. ຖ້າແຕ່ຝົນ. ເລິກຢູ່ນີ້ ວິດຫົວ ຢູ່ນີ້ເດ້ ໂດຍ. ໂອ້ໂຫ ຈຸ ສອງຄົນ ຢື້ຮະ ໂດຍ ສອງຄົນຍັງວິດ ເປັນຖ້ຳ ເປັນໂກນນະ ໂດຍ ເປັນໂກນຂ້າງໃນ. ນ້ຳມັນແຫ້ງເດ້ ຊັດມາ ໂຄ້ງມາທາງ ແລ້ວບ່ອນຫັ້ນເປັນຫີນ ຈັ່ງວ່າ ກໍເລີຍເຮັດໃຫ້ບ່ອນນີ້ເລິກ ເຂົ້າໃຈບໍ່ ເປັນວັງ. ແລ້ວແຕ່ກີ້ມີກົງໄຮເດ້ ກົງໄມ້ ຢູ່ນີ້ບໍ່? ໂດຍ ກົງໄຮໃຫຍ່ ແຕ່ກີ້ ນີ້ເປັນປ່າໝົດ ຢ້ານ. ແຕ່ດຽວນີ້ບໍ່ມີແລ້ວ. ປາຄໍ່ປາກັງຮະ ອັນນັ້ນ. ບໍ່ມີແລ້ວປາ ປາໃຫຍ່. ຫົວຕົວນີ້ ຫົວມັນຢູ່ເທິງນີ້ບໍ່? ຢູ່ບ້ານເຊໂດນ. ນັ້ນເຊໂດນບໍ່? ພຸ້ນແຫຼະ ຢູ່ບ້ານທົ່ວເຊພຸ້ນແຫຼະ ຫົວ. ເອົານ້ຳເຊໂດນຈະມັນນະ ຫາກໍຮູ້ ມັນໄຫຼໄປເຊຕົວນີ້ ຕົກນ້ຳຂອງ ປາກເຊບໍ່? ລົງສູ່ປາກເຊ. ຕົວນີ້ບໍ່ໄຫຼສາລະວັນ? ໂດຍ ອັນນີ້ແຫຼະ ຊ່ວງເຮືອສາລະວັນ. ນ້ຳເຊໂດນ. ເຂົ້າຊ່ວງເຮືອ ນ້ຳນີ້. ມັນເພິ່ນ ຕົກມາ ເບິ່ງມາ ມັນກໍຫ້ວຍ ແຕ່ເບິ່ງອັນນີ້ກໍປ່ຽວ. ເອົ້າ ແຕ່ກີ້ປາສາດເຂົາຢູ່ນີ້ຄືກັນບໍ່? ແຕ່ຕອນພະເຈົ້າຢູ່ ເຂົາຍ້າຍມາປັບເຂົາຢູ່ເດີ. ອັນນີ້ແຕ່ບຸ ແຕ່ກີ້ບ້ານພະເຈົ້າຢູ່ນີ້ກ່ອນ ຢູ່ໃນນີ້ກ່ອນ ສະແດງວ່າກັນດອນນີ້ບໍ່ທັນມີຕອນນັ້ນ. ຍັງ. ພໍດີພະເຈົ້າຍ້າຍໄປນອກ ມັນກັນດອນຈຶ່ງມາ ຈຶ່ງມາຢູ່ນີ້. ບ້ານນີ້ບ້ານດຶກດຳບັນເດ້ ບ້ານເກົ່າແກ່. ບ້ານຂ້ອຍບ້ານເກົ່າແກ່ ແຕ່ສະໄໝສົງຄາມ ແຕ່ພໍ່ແຕ່ແມ່ ແຕ່ທວດແຫຼະ. ບ້ານເກົ່າແກ່ນະ. ບ້ານກັນດອນນີ້ບ້ານໃໝ່. ພະຍາມາໃໝ່. ອັນຕະເກັບປະຖາບເຂົາເຈົ້າຢູ່ໃສນະ? ເດີ ແນວເຫັນນີ້. ໂອ້ ວ່າຫັ້ນ. ທີນີ້ບໍ່ມີແລ້ວຢູ່ຫັ້ນນະ. ຍັງຫາ ຮະ? ຍັງຫາ ແລ້ວແຕ່ສະດວກລູກເຕົ້າ ແລ້ວແຕ່ພໍ່ແຕ່ແມ່ຢາກມາສົ່ງຢູ່ນີ້ແຫຼະ. ອັນນັ້ນຄືທາງຊົນເຜົ່າ ແລະ ຊົນນະບົດເນາະພີ່ນ້ອງນະ ແຕ່ວ່າເຈົ້າຢູ່ບ້ານນີ້ ແລ້ວຈະໄປຍ້າຍຢູ່ພຸ້ນ ຈະໄປເສຍຢູ່ພຸ້ນ ຫຼືວ່າໃຜຢາກໃຫ້ ຢາກອີ່ສັງເອີ້ນ ຢາກເມືອ ຢາກໄປຝັງຢູ່ຫັ້ນນະ ກໍຈະເປັນນະ ເກົ່າກໍໄດ້. ແລ້ວແຕ່ສະດວກ. ກໍບໍ່ໄກດອກ ຫັ້ນບໍ່? ແຕ່ບ້ານ ມີແຕ່ຄົນນະຕອນນັ້ນ ຄົນທີ່ສະດວກດຶງ. ເພາະວ່ານັ້ນແມ່ສະໜິດກໍຢູ່ນີ້ເດ້. ຢູ່ນີ້ບໍ່? ມາຈູດນີ້ ແມ່ສາວໜູນາ. ຕອນບ່າວນົງເອົາເມຍໃໝ່ເນາະເສຍ. ຮອດເນາະ ເຂົາແບບຮອດເນາະ. ບັນຍາກາດດີເດ້. ໂອ້ຍ ອູ້ ໄປມາແຕ່ບ້ານຫົວເຊພຸ້ນລະ ບໍ່ມັນ. ຮະ? ບໍ່ມັນ ນ້ຳເຊໂດນ. ເດີ ແລ້ວໄປຕົກນ້ຳຂອງ. ໝົດ ໝົດມາຫ້າວແລ້ວ ເອົາກິນຊີ້ນ. ຫຼາຍ ມັນໜ້ອຍຊ້ຳ. ເອົາ ອີ່ມແລ້ວ. ນີ້ກໍປະຕູຢູ່ນີ້. ເບິ່ງນີ້ ເຂົ້າໃຈບໍ່? ອາບນ້ຳ ເຂົ້າໃຈ ເຈົ້າບໍ່? ເຂົ້າໃຈລະເຂົ້າໃຈ. ນີ້ບໍ່ນີ້ຂີ້ ອ່າງ ອ່າງ ນີ້ອ່າງ ນີ້ອ່າງ ອ່າງນ້ຳ ອ່າງເບິ່ງນີ້ ອ່າງນີ້ ເພາະວ່າເຮົາຕັກເບິ່ງນີ້. ເບິ່ງໄດ້ຖະໜັດ ເບິ່ງໄດ້ຖະໜັດ. ໄອ້ກໍໄດ້ມາຕັກອ່າງ ຕົງນີ້ຈະມາໃຫ້ອ່າງ ສວຍເດີພີ່ນ້ອງເດີ. ເອົາໄປປ່ຽນແຜ່ນ ເອົາໄປປ່ຽນ 3 ແມັດ ແຕ່ເຮົາ ແຕ່ໄປປ່ຽນ ຍິນບໍ່? ເຈົ້າຂອງວ່າບໍ່ໃຊ້ອ່າງ ໃຊ້ກະປຸຍ. ບໍ່ໃຊ້ກໍໄດ້ ກໍແລ້ວແຕ່ ເຮັດ ມື້ວານ ຕົວມື້ວານຫັ້ນລາວຍັງເອົາຝັງຢູ່. ມື້ວານນີ້ຫັ້ນ ເຮົາປ່ຽນ ປ່ຽນຈາກໜຶ່ງຫ້ອງໄປສອງ ບໍ່ໄດ້ໃຊ້ກະປຸຍຕົວນີ້ ລາວຍັງບໍ່ທັນຮູ້ປ່ຽນ. ອ່າງຂີ້ບໍ່ສູງດອກສ່ຳນີ້ ກໍ່ຂຶ້ນ ເຈົ້າບໍ່ ຍັງບໍ່ທັນໄດ້ບອກ ຕອນວ່າເຮັດສອງຫ້ອງຫັ້ນນະ. ມື້ນີ້ສອງຫ້ອງ ຄືມື້ວານນີ້ຫ້ອງດຽວເລີຍ. ວານນີ້ຫ້ອງດຽວນີ້ ປ່ຽນແຜນນີ້ ນີ້ ນີ້ ສອງ ສອງຫ້ອງ ນີ້ຫ້ອງ ຫ້ອງສ້ວມ ຫ້ອງຖ່າຍ ຫ້ອງສ້ວມ ນີ້ຫ້ອງອາບ ນີ້ເຂົາໃຊ້ກະປຸຍກໍແລ້ວເຂົາຕົວນີ້ ໄປອາບຕົວນີ້. ເຂົ້າໃຈແລ້ວ ເຂົ້າໃຈແລ້ວ ເຂົ້າໃຈ ເຂົ້າໃຈ. ບອກເຂົາດຽວແລ້ວ ເຂົາຂຶ້ນຊາວບໍ່? ເອົາຂຶ້ນສູ່ ນີ້ກໍ ອັນເຮັດຫ້ອງນ້ຳຢູ່ນ້ອງ ອັນຢູ່ເຮືອນນ້ອງຈັນທະນານຳພີ່ນ້ອງເນາະ. ກໍມື້ນີ້ກຳລັງຕໍ່ຈາກກິນເຂົ້າແລ້ວພີ່ນ້ອງເອີຍເນາະ ກິນເຂົ້າກີ້ພຸ້ນ ຢູ່ພຸ້ນແຫຼະ. ເບິ່ງຢູ່ນີ້ກະອາກາດກະເອົ້າຄືເກົ່າຄືເດີມພີ່ນ້ອງເອີຍ ທາງບ້ານກັນດອນນີ້. ໄລ່ສອງຫ້ອງເດີ ຢ້ານລາວບໍ່ເຂົ້າໃຈເດ້. ລາວບອກເວົ້າກັນວ່ານີ້ ອັນຫ້ອງໜຶ່ງນະ ກັບເອື້ອຍເພິ່ນ ເພາະວ່າເອື້ອຍເພິ່ນໄປບອກວ່າຫ້ອງໜຶ່ງຫັ້ນຖືກຢູ່ 3 ລ້ານ 5. 3 ລ້ານ 5 ບັດນີ້ທາງຜູ້ໃຫຍ່ ເພິ່ນຄອມເມັນໃນຊ່ອງບ່າວນົງແຫຼະ ຜູ້ທີ່ຊ່ອຍທາງພະອາຈານນັ້ນແຫຼະພີ່ນ້ອງເນາະ. ໂດຍ. ເພິ່ນວ່າໃຫ້ເຮັດເລີຍສອງຫ້ອງ ເພິ່ນວ່າ ສອງຫ້ອງ ເຫຼືອຈາກນັ້ນເພິ່ນຊິສົມທົບມາຫັ້ນນະ ເພິ່ນວ່າ. ໂດຍ ໂດຍ ໂດຍ. ກໍເລີຍບ່າວນົງກະໃຫ້ເພິ່ນຕິດຕໍ່ທາງບ່າວນົງແດ່ນະ ກໍບ່າວນົງຊິໂທຫາທາງບ່າວຕຽງກະບໍ່ຢາກລົບກວນເພິ່ນ. ໂດຍ. ເພິ່ນໄປທ່ຽວນະ. ໂດຍ. ເພິ່ນກໍຖ່າຍຄລິບຖ່າຍຫຍັງ ເຮົາກໍບໍ່ຢາກລົບກວນ. ໂດຍ ໂດຍ. ເລີຍຢາກໃຫ້ເພິ່ນຕິດຕໍ່ຫາບ່າວນົງຫັ້ນແຫຼະ ເພາະວ່າບ່າວນົງຊິເຮັດໃຫ້ມັນແລ້ວເລີຍນະ ໃຫ້ພະອາຈານເພິ່ນຕິດຕໍ່ຫາບ່າວນົງເນາະ. ໂດຍ ຕອນນີ້ ເລີຍໃຫ້ເພິ່ນຕິດຕໍ່ ແຕ່ວ່ານຳບ່າວຕຽງກໍມີຢູ່ເຟສ ແຕ່ວ່າໂທຫາເພິ່ນ ເພິ່ນບໍ່ ບໍ່ທັນຮັບ ເພິ່ນບໍ່ໄດ້ຮັບນະ ເພິ່ນສົງໄສຂັບລົດບໍ່ ຫຼືວ່າຖ່າຍຄລິບບໍ່ ນະ. ແຕ່ວ່າອັນເຮົາເວົ້າກັນນຳຊ່າງນີ້ປະມານຈັກລ້ານ? 5 ລ້ານ. 5 ລ້ານ. ໂດຍ ສອງຫ້ອງ 5 ລ້ານ. ໂດຍ. ສ່ຳດຽວກັນແຫຼະກັບຫ້ອງໜູ ໂດຍ ແຕ່ວ່າມື້ບ້ານນີ້ຮະ ເຮົາວ່າມີແຕ່ຫ້ອງດຽວເນາະ. ໂດຍ ຫ້ອງດຽວ ຫ້ອງດຽວ 3 ລ້ານ 5. ບັດນີ້ເຮົາມາມື້ນີ້ມີທັງຜູ້ໃຫຍ່ເພິ່ນແຫຼະ ຢາກຊ່ວຍເຫຼືອອີກຕື່ມຫັ້ນນະ ຢາກສົມທົບ ເພິ່ນວ່າໃຫ້ເຮັດສອງຫ້ອງ ເພາະວ່າທີ່ຜ່ານມາເດ້ ເຮົາເຮັດສອງຫ້ອງເບິດ. ສອງຫ້ອງ ບັດນີ້ FC ເພິ່ນວ່າຄືເຮັດຫ້ອງລວມເລີຍນະ. ແມ່ນ. ບ່າວນົງເລີຍວ່າ ເອີ ແນວງົບກໍບໍ່ຫຼາຍເດ້ ເຮັດຫ້ອງລວມເລີຍຊະ. ຄັນຫ້ອງລວມ ໂດຍ ທາງ FC ກໍຫຼາຍທ່ານເພິ່ນກໍວ່າໃຫ້ເຮັດແຍກ ໃຫ້ແຍກ ໃຫ້ແຍກ ໃຫ້ແຍກເນາະ. ໂດຍ. ໃຫ້ແຍກ ເຮັດຫ້ອງສ້ວມຫ້ອງໜຶ່ງ. FC ເພິ່ນວ່າເຮັດແຍກກໍຢ່າ ແຕ່ວ່າຖ້າບໍ່ມີງົບກໍຄືເກົ່າ. ໂດຍ. ເຮັດຫ້ອງດຽວຄືເກົ່າ. ໂດຍ. ແຕ່ນີ້ທາງພະອາຈານເພິ່ນວ່າເພິ່ນຊິຊ່ອຍຫັ້ນນະ ເນາະ ເພິ່ນຊິຊ່ອຍ ຢາກຊ່ວຍເຫຼືອສ່ຳໃດກໍໄດ້ເນາະ. ໂດຍ ເພິ່ນຊິຊ່ອຍທັງຄ່າສ້າງ ແຕ່ວ່າມັນບໍ່ທັນຄົບເດ້ພີ່ນ້ອງເນາະ ສັງກະສີກໍຍັງ. ແມ່ນເດ້ ປະຕູກໍຍັງ ຍັງເດ້ຕອນນັ້ນນະ. ຈາກໜຶ່ງວົງກາຍເປັນສອງວົງ ບາດນີ້. ແມ່ນ. ເພາະວ່າແຕ່ກີ້ເຮັດປະຢັດເດ້. ແມ່ນ. ເພິ່ນກໍຂຽນໃຫ້ FC ບອກໃຫ້ເຮັດວ່າ 3 ແມັດຄູນ 3 ແມັດຫັ້ນນະ. ເພິ່ນໃຫ້ເຮັດແບບນັ້ນ. ໂດຍ. ແຕ່ວ່ານ້ອງກໍຕາມຕົວຈິງກ່ອນ ທາງພະອາຈານ ຕາມທາງຜູ້ໃຫຍ່ເພິ່ນກ່ອນ. ໂດຍ ວ່າເພິ່ນຊິຊ່ອຍເທົ່າໃດເນາະ. ທາງຜູ້ໃຫຍ່ເພິ່ນວ່າຊິໃຫ້ເຮັດຈັກຫ້ອງ ຫ້ອງເທົ່າໃດນະ. ໂດຍ ໂດຍ. ກວ້າງເທົ່າໃດ ຍາວເທົ່າໃດ ໃຫ້ເພິ່ນ ໂດຍ ໃຫ້ເພິ່ນ ໂດຍ ຢາກລົມກັບເພິ່ນ. ໂດຍ. ກໍເລີຍຊິໂທປະສານກັບບ່າວຕຽງ. ໂດຍ. ແຕ່ວ່າບ່າວຕຽງເພິ່ນຍັງຄາໃນຊ່ວງນີ້ ຢ້ານເພິ່ນຍັງຖ່າຍຄລິບບໍ່ ຍັງໂທຫາເພິ່ນແຫຼະ. ບັດໂຕເຮືອນນີ້ເດ້ ໂຕເຮືອນນີ້ຜູ້ໃດລະຊິຮັບ? ເຮືອນນີ້ທາງອ້າຍແດງຊິເຮັດ ເພາະວ່າໂຕນີ້ມີງົບແລ້ວ. ງົບເຮັດເຮືອນນີ້ມີແລ້ວ. ແຕ່ເວົ້າລາຄາກັນຮຽບຮ້ອຍກັບອ້າຍແດງ ຮຽບຮ້ອຍແລ້ວ. ປະມານເທົ່າໃດ? 17 ລ້ານ. ອໍ. ຄ່າສ້າງເຮັດເຮືອນ 17 ລ້ານ. ຄ່າສ້າງເຮັດເຮືອນນີ້ 17 ລ້ານ ແມ່ນວ່າອ້າຍແດງຄືເກົ່າ ຄົນເກົ່າເນາະ. ອ້າຍແດງ. ແບບວ່າເຮືອນກໍຊົງແບບໃດບັດ? ເຮືອນບໍ່? ນີ້ແບບເຮືອນນ້ອງພິນ ແບບ ເຮືອນນ້ອງນັ້ນເດ້ ນ້ອງນ້ຳຝົນ ແບບດຽວເລີຍ. ອໍ ນ້ອງນ້ຳຝົນຫັ້ນ. ນ້ຳຝົນ ນ້ອງຮານ ນ້ອງຮານ. ໂດຍ. ອໍ ເປັນຫ້ອງອັດມາເລີຍ. ອໍ ແຕ່ວ່າມັນປະຢັດງົບແດ່ນະ. ອໍ ເພິ່ນວ່າເຮັດແບບນັ້ນແຫຼະ. ແຕ່ວ່າອ້າຍແດງກໍມາເບິ່ງແລ້ວບໍ່? ມາເບິ່ງແລ້ວ ອ້າຍແດງມາແລ້ວ ໃນຊ່ອງບ່າວຕຽງເດ້. ອໍ ເພິ່ນກໍມາເວົ້າກັນແລ້ວ ເລື່ອງມູນຄ່າ ຊັດເຈນກັນແລ້ວ. ມີແຕ່ຖ້າອ້າຍແດງມາແຕ່ ມັນໄມ້ຫັ້ນແມ່ນຫຍັງນີ້ທີ່ຍັງບໍ່ທັນພໍ? ໄມ້ບໍ່? ໂດຍ. ໄມ້ຍັງບໍ່ທັນພໍ ໄມ້ແປ້ນແອ້ມ ໄມ້ແປ້ນແອ້ມ ໄມ້ລູກຕັ້ງ. ອໍ ລູກຕັ້ງກໍບໍ່ພໍ ແປ້ນແອ້ມກໍບໍ່ພໍ ລູກຕັ້ງ ແລ້ວກໍບົງບານ ເນາະ ບົງປະຕູ ບົງອຽບ ບານປະຕູ ເນາະ ຍັງ ມັນຍັງຫຼາຍເດ້ພີ່ນ້ອງເດ້. ຍັງຫຼາຍຢູ່ ຊິເຮັດເທື່ອລະຂັ້ນເທື່ອລະຕອນຫັ້ນແຫຼະພີ່ນ້ອງເອີຍ ແບບວ່າເຮັດຄ່ອຍເຮັດຄ່ອຍໄປຫັ້ນນະ. ແຕ່ວ່າທາງອ້າຍແດງເພິ່ນກໍມາເບິ່ງແລ້ວ ເພິ່ນໃຫ້ປະມານ 17 ລ້ານພຸ້ນແຫຼະ. ຖ້າເບິ່ງອີກຕື່ມພີ່ນ້ອງເອີຍ. ໂດຍ. ເຮີ້ຍ ອາກາດເອົ້າ ເມື່ອຍ ຝົນຕົກແລ້ວກໍລົງມາອີກ. ເອີ ເມື່ອກີ້ກໍຝົນຄືກັນພີ່ນ້ອງເອີຍ ທາງນີ້ ນີ້ ຊາຍນີ້ຢ້ານບໍ່ພໍ ຊາຍນີ້ບໍ່? ໂດຍ ເວົ້າກັນເດ້ ເວົ້າກັນຫ້ອງໜຶ່ງບໍ່ພໍ ບັດນີ້ມັນເປັນສອງຫ້ອງ ຢ້ານບໍ່ພໍ. ແລ້ວກໍເອົານຳຫຼັງ. ເອີ ລອງໃສ່ກ່ອນເນາະ. ບັດປູນໃຫ້ຈັກສອບປູນ? ປູນຫັ້ນບໍ່? ເມື່ອວານນີ້ ປູນຫັ້ນ 10 ບໍ່ພໍເວີຍ ປູນກໍບໍ່ພໍແລ້ວ ຖ້າພໍເຮົາປ່ຽນເດ້. ເອີ ປ່ຽນເດ້ ແຕ່ວ່າ ນີ້ ຮຽບຮ້ອຍພີ່ນ້ອງເອີຍ ຮຽບຮ້ອຍ ຄືພໍດີສີ່ປອກນະ ສີ່ປອກພໍດີງາມນະ ພໍດີເລີຍ ເປະເລີຍນະ ເຂົ້າໄລ່ເລີຍ. ມັນເມື່ອຂຸດທຳອິດເບິ່ງບໍ່ມີຫີນ ສະບາຍແລ້ວວ່າຊັ້ນ. ມາ ສະບາຍດີ ນ້ອງ ເອື້ອຍ ຈັກເອື້ອຍຈັກແມ່ແລ້ວເນາະ ຂ້ອຍຊິເອີ້ນເນາະ ແມ່. ເພິ່ນນັ້ນນະ. ເຈົ້າເຊີນແມ່. ເອີ ແມ່ຫຼືເອື້ອຍ? ເອີ້ນແນວໃດກໍໄດ້. ແມ່ຫຼືເອື້ອຍ? ມານີ້ ໃຫ້ເອີ້ນແມ່ຫຼືໃຫ້ເອີ້ນພໍ່? ບໍ່ເລີຍເນາະ. ຈັກປີແລ້ວລະເຈົ້າ? 27 ປີ. 27 ກະເອື້ອຍແລ້ວເວີຍ. ເຈົ້າເທົ່າໃດ? 26. ສຽວເລີຍຊະ. ໂອ້ ເພິ່ນ 27 ບໍ່? ໂດຍ. ອໍ ຂ້ອຍ 26 ຈະໜ້ອຍກໍເຂົ້າ 27 ແລ້ວນີ້. ສະບາຍດີ. ສະບາຍດີຜູ້ໃຫຍ່ເພິ່ນນະ. ຈື່ບໍ່? ຍົກມືໄດ້ ກ້ອງຄັນນີ້ຍົກມື ມັນຮ້ອນ ເພາະວ່າບໍ່ສູ້ໄດ້ເອົາໂທລະສັບຖ່າຍຫັ້ນນະ. ເອີຍ ມີແຕ່ເອົາ ກ້ອງຕະກີ້ ກ້ອງ ອັນນີ້ຫັ້ນບໍ່ໄດ້ຖືກ້ອງມາ ກໍເລີຍເອົາໂທລະສັບມາຖ່າຍ. ມື້ເຊົ້ານີ້ຜູ້ໃດໄດ້ມາມື້ເຊົ້ານີ້ ທາງນີ້? ເບົາຊາຍ ເບົາເມກ ແລ້ວກໍເອື້ອຍໜູນາບໍ? ເບົາມິກບໍ? ເບົາມິກ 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 ນ້ອງເບົານົງ ແລ້ວກໍເບົາຊາຍ. ໂດຍ. ເພິ່ນມາຫຍັງນຳມື້ເຊົ້ານີ້ ເພິ່ນເຮັດຫຍັງ? ຊຸດນີ້ແປ້ງ. ແມ່ນ ມາແປງຕົວນີ້. ໂອ້ ຕົວແປງ ຕົວຄຸມຫັ້ນຫວາ? ໂດຍ. ເພາະວ່າທຳອິດເຮົາຂຸດນ້ອຍເນາະ. ມາເບິ່ງ ຂຸດນ້ອຍແລ້ວມາ ນີ້ກໍຄັນບໍ່ຂຸດນີ້ກໍເອົາລົງບໍ່ໄດ້ອີ່ຫຼີນີ້. ເອີ ແມ່ນ. ດີແລ້ວເຂົາຂຸດຕື່ມ ເຂົາມາເຫັນຂຸດຕື່ມ. ແຕ່ວ່າຫ້ອງນ້ຳນີ້ຄືເພິ່ນວ່າແຫຼະພີ່ນ້ອງເອີຍ ເພາະວ່າປ່ຽນມື້ວານນີ້. ໃຫ້ລາວຈັບສາກດີໆເດີ ຍິນບໍ່? ໂດຍ. ພາມື ແຕ່ວ່າ ແຕ່ກະພາມືເຮັດແທ້ໆ ມັນເຮັດກະມາຄືກັນ ທີມງານກະມາຄືກັນ. ຫ້ອງນ້ຳນ້ອງນູຊິມັນບໍ່ສາກເນາະ. ຫ້ອງນ້ຳນ້ອງນູບໍ່ສາກ. ແມ່ນບໍ່? ແມ່ນແລ້ວ ພວກອັນນັ້ນເຮັດ ພວກຄົນຢູ່ບ້ານ. ແຕ່ວ່ານີ້ເພິ່ນກໍຄືຊິສ້າງ ແຕ່ວ່າບ່າວນົງກໍຊິເບິ່ງເພິ່ນ ເພາະວ່າຊິເບິ່ງລະອຽດເນາະ. ເພາະວ່າເມຍເພິ່ນເວົ້າວ່າທຳອິດເພິ່ນວ່າ ສ້າງນະ ເພິ່ນວ່າສ້າງວ່າ ຄຳວ່າສ້າງຄືເປັນໝົດແມ່ນບໍ່? ແມ່ນ. ແຕ່ວ່າມັນກໍບໍ່ສາກ ກໍເລີຍວ່າຊິ ນີ້ກໍຊິເບິ່ງເພິ່ນອີກເນາະ ເພາະເຮົາກໍບໍ່ທັນຮູ້ສີມືເພິ່ນເດ້. ແມ່ນຢູ່ ເພິ່ນວ່າເປັນຊ່າງແມ່ນບໍ່? ໂດຍ ແຕ່ເຮົາຍັງທັນຮູ້ວ່າເພິ່ນເຮັດລະອຽດບໍ່ ແລ້ວກະເຮັດຄັກບໍ່ ເພາະເຮົາຈ້າງມາ ເຮົາກໍຕ້ອງເຮັດໃຫ້ມັນລະອຽດຫັ້ນແຫຼະ ແມ່ນ ງາມ. ໂດຍ ເພາະວ່າທາງຜູ້ໃຫຍ່ເພິ່ນກະ ເຂົາກໍເບິ່ງ ເສຍເງິນແລ້ວແມ່ນບໍ່? ໂດຍ ເພິ່ນກໍຢາກເຮັດໃຫ້ທາງນ້ອງໆຫັ້ນມັນງາມ. ໂດຍ ແມ່ນຢູ່ຫ້ອງນ້ຳ ເພິ່ນວ່າເຮັດແນວໃດກໍໄດ້ແມ່ນບໍ່? ແມ່ນແລ້ວ ແຕ່ວ່າເພິ່ນເສຍເງິນເດ້. ແມ່ນ ເພິ່ນກໍຢາກໃຫ້ເຮັດໃຫ້ມັນງາມ ໃຫ້ມັນຈົບ ໃຫ້ມັນດີຫັ້ນແຫຼະ ງາມແຫຼະ. ບ່າວນົງກໍຊິມາເບິ່ງ ຕັ້ງສາກຄັກແນ່ເນາະ. ແມ່ນ ເວລານັ້ນສັ່ງສະບາຍ ຄືຕົວນີ້ຄັນວ່າມັນນັ້ນໄປໃສ່ສັງກະສີກໍຕັດອອກ. ໂດຍ ເພາະວ່າສັງກະສີກັບບາງນີ້ເຮົາບໍ່ໄດ້ແພງເນາະ ສັງກະສີເພິ່ນແລະແພງ. ຕົວນີ້ກໍໄດ້ກິນ ຖ້າມັນໝາງກໍໄດ້ກິນຕະຫຼອດນະເຮີ້ຍ. ມັນມີຫຼາຍກົກຢູ່ນະ. ໂດຍ ໝາກລຳໄຍ ເພາະວ່າຢ້ານມັນໄປໃສ່ສັງກະສີ ມັນເປື່ອຍເດ້ສັງກະສີ. ມັນຊິອັນນັ້ນຕິ ເຮັດໃກ້ບໍ່ ເຮັດບໍ່ໃກ້ດອກ. ເສຍປັນຍາໄປພຸ້ນກໍບໍ່ໄດ້ອີກ. ແມ່ນ ເຂົ້າໄປຫັ້ນກໍພໍດີເຮືອນມື້ນີ້. ກໍດິນແບບປະຢັດນະ. ແມ່ນ ແບ່ງກັນດິນຕອນດຽວ ໃຫ້ນ້ອງລູກຫຼານເດ້ ອະນາຄົດເດ້. ແມ່ນຫຍັງກິນ ກິນຫຍັງບໍ່ກິນເດ້ລູກ. ກິນນ້ຳສົມເບິດແລ້ວຫວາ ນ້ຳສົມຫັ້ນ. ເນາະ ຫັ້ນ ຈັກປີແລ້ວນະ? 3 ປີ. 3 ປີ. ອໍ 3 ປີຍັງແจ๋ວ. ຍົວະຂ້ອຍອີກແລ້ວເນາະ ຍົວະຂ້ອຍອີກແລ້ວວ່າຊັ້ນ. ສຳພໍວ່າເຮົາໄປອັນນັ້ນ ຕອນນັ້ນເຮົາໄປບ້ານນ້ອງໜູຫັ້ນເດ້ ແຕ່ວ່າເຂົາກໍ່ຫ້ອງນ້ຳເດ້ ອອກໄປຄາວໜຶ່ງຈົນກໍກໍ່ເຄິ່ງເລີຍ ແລ້ວກໍກໍ່ອີສັງ ກໍ່ຂຶ້ນຄໍຫ້ອງຫັ້ນເດ້. ແລ້ວໄວແລ້ວ ເຂົາຄຸມເດ້. ແຕ່ກໍ ແມ່ນແບບນີ້ ຄຸມຫຼືຄຸມກໍຕ້ອງໃຫ້ມັນລະອຽດຫັ້ນແຫຼະ ຕ້ອງມັນລະອຽດຕົວນັ້ນ ເພິ່ນເດີ ເພາະເວົ້ານຳອ້າຍເພິ່ນ ເພິ່ນຊິບໍ່ໄດ້ຍິນປານໃດເດ້. ແມ່ນ ບັດຈັກໜ້ອຍ FC ຊິວ່າ ອ້າວ ບ່າວໜູຄືເວົ້າແຮງ. ແມ່ນ ຄືເພິ່ນວ່າມື້ວານນີ້ ຈັກທັງສອງໄປແລ້ວ ບໍ່ໄດ້ຍິນ ຜູ້ບ່າວ ຜົວເພິ່ນບໍ່ໄດ້ຍິນ ເວົ້າແຮງເພິ່ນນະ ມັນຊິໄດ້ຍິນ. ກໍເລີຍວ່າໃຫ້ທາງນ້ອງແນະນຳເພິ່ນວ່າ ເຮັດໃຫ້ມັນ ລະອຽດ ລະອຽດນີ້ແຫຼະ ໃຫ້ມັນຄ່ອຍ ຄືວ່າຄ່ອຍເຮັດ ແຕ່ມັນງາມນະ ຄ່ອຍ ບໍ່ງາມກໍຢ່າ ແຕ່ມັນກໍຄືແນ່ເນາະ. ແມ່ນ ໃຫ້ມັນຕົງ ໃຫ້ມັນສາກ ມັນຫຍັງຫັ້ນແຫຼະເວີຍ ງາມເດ້. ເຂົ້າຫ້ອງນ້ຳ ເພິ່ນວ່າເປີດກໍບໍ່ໃຫ້ມັນຫຼຸດຫັ້ນແຫຼະ. ແມ່ນ ແຕ່ວ່ານ້ອງແນະນຳເນາະ ວ່ານ້ອງຢາກແນະນຳໂຕເປີດຫຍັງນີ້ ຢາກໃສ່ໂຕແມ່ນຫຍັງ ຫານ້ອງກິນນ້ຳໄປ. ໄປເອົານ້ຳ. ບ່າວນົງ ຖ້າວ່າຢາກໃຫ້ມັນບໍ່ຫຼຸດນັ້ນ ມີແຕ່ບານໄມ້ ແມ່ນບໍ່? ແຕ່ ປະຕູຫັ້ນບໍ່? ແຕ່ນີ້ນີ້ ຊື້ແຕ່ວົງ ບານເຮັດເອງ ໃສ່ສັງກະສີມັນຄັກ ແມ່ນບໍ່? ເຮັດບານເຮັດຫຍັງຄັກ ແຕ່ວ່າເອົາໂຕຫຍັງບານໄມ້ ບານຢາງຄືເຮົາຊື້ ບໍ່ຢາກຄັກ ຢາກຫຼຸດ ຢາກຫຼຸດ. ຄັນຄືນີ້ລູກເພິ່ນນີ້ນ້ອຍໆ ຫຼຸດເລີຍ ເພິ່ນບໍ່ເຄີຍໃສ່. ຄັນໄປດຶງໄປຫຍັງຫັ້ນ ແຕ່ວ່ານ້ອງຢາກແນະນຳ ຖ້າວ່າເປັນຜູ້ໃຫຍ່ເພິ່ນຊ່ອຍນະ ແນະນຳໂຕບານໄມ້ ໂຕບານໄມ້ ເຮັດເອງ ເຮັດຄືເຮົາເຮັດນ້ອງສາລີ ເຫັນບໍ່? ທົນທານຢູ່ຕອນນັ້ນ ຕີນຖີບ ນ້ອງສາລີຖີບກໍບໍ່ເປັນຫຍັງ ແຕ່ວ່າມັນໂຕເຮົາເຮັດເອງກັບໂຕເຮົາຊື້ ເພາະວ່າ ເຮັດເອງແຫຼະ ໂຕເຮົາເຮັດເອງໜຶ່ງມາດຕະຖານ ໂຕເຂົາເຮັດກະບໍ່ແມ່ນວ່າຊິບໍ່ມາດຕະຖານ ກໍມາດຕະຖານຄືກັນ ແຕ່ມັນຢາກຫຼຸດຫັ້ນນະ ເວລາເຮົາໃສ່ຫັ້ນ. ບໍ່ ກັບໂຕໄມ້ກໍບໍ່ຫຼຸດເດ້ ບານຫັ້ນບໍ່? ແບບເຮືອນເດ້ ຫ້ອງນ້ຳນ້ອງລອຍ ໄມ້ເລີຍນະ. ອໍ ກໍບໍ່ຫຼຸດນັ້ນນະ ແຕ່ວ່າປະຕູຫັ້ນຢາງ ປະຕູໄມ້ເດ້ ໄມ້ເລີຍ. ໂດຍ ໄມ້ກະຊ່າງ ໄມ້ກະແລ້ວແຕ່ ແຕ່ມັນແພງ ໄມ້ຫັ້ນບໍ່? ສະເພາະແຕ່ວົງກັບບານ ລ້ານປາຍ ແພງໃນໂຕນັ້ນ ເຮັດເອງ. ໂຕຢູ່ເຮືອນນ້ອງສາລີແມ່ນເຮັດເອງບໍ່? ພໍ່ເຖົ້າ ເຮັດເອງໝົດເລີຍ ພໍ່ເຖົ້າລາວເຮັດ ກັບພໍ່ເຖົ້າ ພໍ່ເຖົ້າ ລາວ ເຮົາເລີຍ ອ້າຍເລີຍເຮັດ. ໂອ້ ໂຕປະຕູຫັ້ນເຮົາເຮັດ ປະຕູຫຍັງ ເຮັດເອງໝົດ. ບັດແລ້ວລາວມີແຕ່ປະຕອກໂຕດຶງມັນຊື່ໆ ຫັ້ນໝູນມາຕິ ກະດົນແລ້ວເດ້ ບໍ່ໄດ້ໄປຢ້ຽມໄປຢາມທາງນັ້ນ. ເບິ່ງຢູ່ບໍ່ ສາລີ? ລາວບໍ່ຈັກດອກ. ເອົານົມໄປຊ່ອຍໄປເນາະ ຕອນນັ້ນເຮັດເອງຫ້ອງນ້ຳ ອັນນີ້ເຮັດໄດ້ເນາະ ແຕ່ວ່າບໍ່ງາມ ຄືເວົ້າແຫຼະ ບໍ່ງາມ. ແມ່ນ ຄືຢູ່ເຮືອນນ້ອງສາລີຫັ້ນນະ ຂ້ອຍຈົນຍອມ ກໍເລີຍ ຂ້ອຍຈົນຍອມນະ ເຮັດຢູ່ຫັ້ນ ໂຕ ບໍ່ງາມ ໂຕເຮັດອື່ນ ໂຕອື່ນ ໂຕກໍ່ນີ້ ໂຕປະສົມນີ້ ໄດ້ຢູ່ ຖ້າໂຕບອກນີ້ຍອມອີ່ຫຼີໂຕນັ້ນ. ໂອ້ ເປັນໂບກກໍໄດ້ ໂຕບອກຂ້ອຍຍອມ ໂຕມຸງໂຕຫຍັງ ກໍພໍເປັນ ມີເວລານະໂບກ ໂຕເປັນ ຄືໂບກຢູ່ເຮືອນນ້ອງກະເດີຍຫັ້ນ ໂບກຂຶ້ນຫັ້ນໄດ້ຢູ່ ໂບກຂຶ້ນຫັ້ນ ບາດເຮົາຊິປັດມັນຕິຈັ່ງຊີ້ ມັນເຫ່ຍລົງ ຊິໃຫ້ກັບໂຕນັ້ນພໍແຫຼະ. ບໍ່ ເຮົາຕ້ອງປະໃຫ້ມັນແຫ້ງເດ້ ແຫ້ງແລ້ວເຮົາມາເອົານ້ຳຊິດໆ ແລ້ວມາຂັດ ຊິຂັດ ບັດນີ້ເຮົາມັນເວລາມັນເດ້ ເຮົາເລັ່ງກັບເວລາ. ແມ່ນ ບໍ່ໄດ້ ຂ້ອຍເຫ່ຍ ຂ້ອຍເຮັດມື້ນັ້ນກະຄາວໜຶ່ງກະເຫ່ຍລົງ ໂອ້ຍ ເຮົາຈະໃຫ້ມັນແລ້ວເລີຍ ບໍ່ແລ້ວ. ຈົນຍອມ ມາຕໍ່ເນາະພີ່ນ້ອງເນາະ ມາຕໍ່ຈາກເມື່ອກີ້ນີ້ແຫຼະ ເລີຍໄດ້ຊື້ອັນນີ້ ເຮັດຊ່າງ ມ້ຽນເຄືອ ເອົາ ໃຫ້ນ້ອງເພິ່ນແດ່ ເອົາ ຂອບໃຈ ເລີຍ ພີ່ ຊື້ຕັ້ງແຕ່ພຸ້ນແຫຼະ ເອົາ ໃຫ້ແມ່ເຈົ້າກໍໄດ້ ແມ່ເຈົ້າກໍ ມາຕັ້ງແຕ່ບ້ານນ້ອງອະດຸນ ແຕ່ຕະກຽວພຸ້ນແຫຼະ ມາແຕ່ຕະກຽວກໍເລີຍມາແວ່ທາງນີ້ເລີຍ ກໍເລີຍຊື້ ວ່າຊິຊື້ອັນນັ້ນໃຫ້ເຈົ້າ ລືມຊ້ຳ ເພາະວ່າມື້ວານວ່າຊິຊື້ສະໄລ ຂ້ອຍເຂົ້າມາກັບບ່າວນົງພີ ຈົນຮອດໝ່ອງຂ້ອຍກິນເຂົ້າແລ້ວຈຶ່ງໄດ້ຈື່ອັນນັ້ນສະໄລຫັ້ນ ແຕ່ວ່າຢູ່ບ້ານນີ້ມີຢູ່ບໍ່? ມີ ມີ ຖ້າຄັນວ່າມີຢູ່ບ້ານ ດຽວຊິເອົາເງິນໃຫ້ເຈົ້າ ໃຫ້ແມ່ເຈົ້າໄປຊື້ເອົາເດີ. ໂດຍ ຊິເອົາເງິນໃຫ້ ແລ້ວກໍໄປຊື້ເອົາຢູ່ໃນນີ້ ຊື້ສະໄລ ເພາະວ່າບາງທີບໍ່ໄດ້ມາອີ່ຫຍັງເດ້ ຖ້າມັນຢ້ານດົນຫັ້ນນະ. ໂດຍ ໃຫ້ເຈົ້າ ອັນ ໄປຊື້ກ່ອນກໍໄດ້ ເອົາ ໂດຍ ໃຜກໍໄດ້ ຂອບໃຈເດີ. ໂດຍ ເອົາໄປຊື້ສະໄລ ແລະ ຊື້ອັນໂຕແນວລ້າງຫັ້ນແດ່ ເພາະວ່າມື້ວານນີ້ເຫັນບໍ່ມີ ແລ້ວກໍຊື້ໂຕໃຫຍ່ຫັ້ນເລີຍ ພໍໄດ້ລ້າງນຳກັນກັບນ້ອງພິນຫັ້ນເດີ. ໂດຍ ໂດຍ ກໍແຕ່ລະມື້ກໍລ້າງນຳກັນຢູ່ຕິ? ໂດຍ ລ້າງນຳກັນ. ເຫັນຄືມື້ວານນີ້ ນ້ອງພິນກັບນ້ອງຈັນທະນາເພິ່ນລ້າງກະໝ່ອງດຽວນັ້ນແຫຼະພີ່ນ້ອງເອີຍ ເພິ່ນລ້າງຖ້ວຍລ້າງບ່ວງ ແລ້ວກະໃສ່ນ້ຳກະບ່ອນດຽວແນວພີ່ນ້ອງກັນພີ່ນ້ອງເນາະ. ໂດຍ ເອົາ ທ້າຍນີ້ກະໃຫ້ແມ່ເພິ່ນອວຍພອນຜູ້ໃຫຍ່ແດ່ ແລ້ວກະທີມງານ ອວຍພອນຜູ້ໃຫຍ່ເພິ່ນ. ຂອບບຸນຂອບຄຸນທ່ານຜູ້ໃຫຍ່ທີ່ຊ່ວຍເຫຼືອນ້ອງ ແລ້ວກະຂໍອວຍພອນໃຫ້ທາງທີມງານ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ລ່ຳໃຫ້ລວຍ ສາທຸ. ສາທຸເນາະພີ່ນ້ອງເນາະ. ໂດຍ ກໍຄືມື້ນີ້ກໍທີມງານເຮົາກໍມາພີ່ນ້ອງ ແຕ່ວ່າ ອັນເຫັນເພິ່ນວ່າເຫັນບໍ່ເຈັບກາຍໄປບໍ່? ທາງໃນເພິ່ນ ແມ່ນບໍ່? ແມ່ນ. ເພິ່ນກາຍໄປ ເພິ່ນອາດຈະຖ່າຍມີຢູ່ໃນເພິ່ນແຫຼະ ຢູ່ໃນບ້ານນະ ພີ່ນ້ອງນະ. ເພາະວ່າມື້ວານນີ້ຄືບໍ່ເຈັບກັບບ່າວເມກແມ່ນນະ ຂຶ້ນໄປບ້ານນ້ອງໜູ ແລ້ວກໍບ່າວໂກກັບບ່າວນົງເພິ່ນມານີ້ ພີ່ນ້ອງເນາະ. ໂດຍ. ແລ້ວມື້ນີ້ຕື່ນພໍດີ 11 ໂມງຂ້ອຍຕື່ນນັ້ນ ພໍດີບ່າວນົງລາວໂທມາວ່າ ຕື່ນແລ້ວບໍ່ ລາວວ່າ ໄປບ້ານນ້ອງອະດຸນເດີ ຢູ່ຕາຂຽວພຸ້ນ ພໍດີໄປທາງນັ້ນແຫຼະ ຝົນຕົກຢູ່ຫັ້ນ ຢູ່ຫັ້ນກໍຝົນຕົກຄືກັນຢູ່ຫັ້ນ ຝົນລິນເລີຍຢູ່. ໂດຍ. ແລ້ວກັບມາແຕ່ນັ້ນ ຈຶ່ງລົງມາທາງບ້ານມາເຈົ້າອີກ. ມື້ອື່ນ ດຽວບ່າວໂກກໍຊິໄດ້ກັບກ່ອນເດ້ນີ້ ແລ້ວເອົາໃຫ້ພວກເຈົ້າຊື້ສັນໄລຊະ ເພາະວ່າເວົ້າກັບນ້ອງເພິ່ນມື້ວານນີ້ວ່າ ມື້ອື່ນບ່າວໂກມາແລ້ວ ບ່າວໂກຊິຊື້ສັນໄລມາໃຫ້ ແຕ່ວ່າເຮົາເຂົ້າພີ້ ຂ້ອຍເຂົ້າຈົນຮອດບ້ານຈັ່ງໄດ້ຮອດ ໂດຍ ປ່າຊ້າ ອັນພໍດີຈຶ່ງໄດ້ຈື່ວ່າ ອູ້ ລືມສັນໄລໃຫ້ເພິ່ນ ຄັນຊິໄປຊື້ຄືນກໍບໍ່ທັນແລ້ວ ກໍເລີຍເຂົ້າມາເລີຍຫັ້ນນະ. ໂດຍ. ແຕ່ວ່າເອົາເງິນໃຫ້ເຈົ້າໄປຊື້ເອົາ ດຽວເອົາໄມ້ມາໃຫ້ຂ້ອຍກໍໄດ້ ດຽວຂ້ອຍກັບກ່ອນເດີ. ຮ້ອນຄືເກົ່າຄືເດີມພີ່ນ້ອງເອີຍ. ເປີດພາບມາພີ່ນ້ອງເນາະ ກະເຫັນໜ້າເຫັນຕາກັນເດີພີ່ນ້ອງເດີ ກະຍັງຢູ່ບ້ານນ້ອງຈັນທະນາຄືເກົ່າຄືເດີມພີ່ນ້ອງ. ປ້າ ພີ້ ສວນລາວເບື້ອງຫຼັງນີ້ ໂອ້ ສວນຜັກອີ່ຄູ ແລ້ວກະສວນຜັກບົວ ແລ້ວກະມີຕົ້ນສາລີແດ່ເພິ່ນປູກເນາະພີ່ນ້ອງເນາະ. ກະດີຄືກັນ ນີ້ຕົ້ນໝາກພິກໝາກພ້າເພິ່ນກະປູກຄືກັນພີ່ນ້ອງເນາະ. ເນາະ ທ້າຍນີ້ກະບ່າວໂກກະຊິອວຍພອນໃຫ້ຜູ້ໃຫຍ່ທຸກທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ ລ່ຳລວຍເງິນທອງເນາະ. ເອົາ ທ້າຍນີ້ກໍບ່າວໂກຊິຂໍໂຕລາໄປກ່ອນເດີພີ່ນ້ອງເດີ. ຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານເນາະ ເພິ່ນເບິ່ງຄລິບບ່າວໂກແຕ່ຕົ້ນຈົນຈົບເນາະ. ເອົາ ທ້າຍນີ້ກະບ່າວໂກຊິຂໍໂຕລາ ຫຼືວ່າຂໍກັບໄປກ່ອນເນາະພີ່ນ້ອງເນາະ. ກະຂໍໂຕໄປກ່ອນເດີພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໄປຂອງບ່າວໂກເນາະພີ່ນ້ອງເນາະ. ບາຍບາຍ.